ທຸກຄົນ ຕອນນີ້ຢູ່ລອສແອງເຈລິສແລ້ວເນາະ ມາເບິ່ງກັນວ່າລອສແອງເຈລິສມີຫຍັງໜ້າສົນໃຈແດ່ ໄປກັນເລີຍ. ອາກາດຢູ່ນີ້ໂຄດດີເລີຍທຸກຄົນ ມາແລ້ວຄິດຮອດໄມອາມີເລີຍ ເພາະວ່າອາກາດຈະຄ້າຍໆຄືກັນ ບໍ່ໜາວ ອາກາດຈະຄ້າຍຄືກັບບ້ານເຮົາ ແລ້ວກໍມີຕົ້ນພາມແບບທຸກບ່ອນເລີຍ. ແລະຕອນນີ້ວິລລີກຳລັງຈະໄປທີ່ Hollywood Walk of Fame ເນາະທຸກຄົນ ເປັນບ່ອນທີ່ຖ້າມາ LA ແລ້ວຕ້ອງຫ້າມພາດເນາະທຸກຄົນ. ແລະມີບ່ອນເຂົາຂາຍເຄື່ອງຂອງທີ່ລະນຶກສັງຕ່າງໆ ນີ້ເປັນແບບອອສກາທຸກຄົນ ລາງວັນອອສກາ ແລະມີຂາຍເສື້ອຜ້າຕ່າງໆນຳເນາະທຸກຄົນ. ທຸກຄົນ ຕອນນີ້ເນາະ ໄປເບິ່ງມາໝວກຄືເດ້ ກໍເລີຍຊິຊື້ໝວກນີ້ໄປໃສ່ ເພື່ອໄປຖ່າຍຮູບສວຍໆເນາະທຸກຄົນເນາະ. ລາຄາຢູ່ 18 dollars is it ກໍເກືອບ 19 dollars ເນາະທຸກຄົນ 19 ໂດລາ ຖືກເງິນລາວຢູ່ປະມານເກືອບ 400,000 ເນາະ ໝວກໂຕນີ້. ແລະມື້ນີ້ວັນທີ 31 ພໍດີທຸກຄົນ ເປັນມື້ປ່ອຍໜັງ Spider-Man ພໍດີເຫັນ Spider-Man ຢູ່ນີ້ນຳອີກ ວ້າວ. ທຸກຄົນ ຕອນນີ້ເຮົາຢູ່ສະຖານທີ່ເອີ້ນວ່າ Hollywood Walk of Fame ເນາະ ເປັນບ່ອນທີ່ກ່ຽວກັບຮອລລີວູດຕ່າງໆ ທຸກຄົນ. ແລ້ວມັນຈະມີແບບດາວແນວນີ້ເນາະ ແລະເຂົາໃສ່ຊື່ຄົນດັງໄວ້ມາຫຼາຍໆໜຶ່ງ. ແລ້ວບັດນີ້ບ່ອນທ່ອງທ່ຽວເນາະ ຄົນມາຫຼາຍແຮງເລີຍທຸກຄົນ. ວ້າວ this is Dolby. ແນ່ນອນເນາະ ມາ LA ເຮົາຕ້ອງຍ່າງຫຼິ້ນເນາະທຸກຄົນ ມາຫາຊື່ດາລາ ຫຼືວ່າຄົນດັງທີ່ເຮົາມັກຢູ່ທີ່ນີ້ເນາະ ເພາະວ່າມັນເປັນໝ່ອງດາວ ມັນມີຊື່ຄົນດັງຫຼາຍແຮງຂະໜາດ. ເຊິ່ງບິລລີບໍ່ຮູ້ຊິເບິ່ງຊື່ໃຜດອກ ຫຼາຍໆ ວິນຫົວ ກໍເລີຍແບບຍ່າງຫຼິ້ນຢ່າງດຽວເລີຍ. ມື້ນີ້ອາກາດຄ່ອນຂ້າງຮ້ອນທຸກຄົນ 90 ຟາເຣນໄຮ ຖືກຢູ່ປະມານ 32 ອົງສາເຊລຊຽສເນາະ. ວ້າວ ຍ່າງແລ້ວກໍຮ້ອນນຳທຸກຄົນ. ຂ້າມທາງກະລີລາໄປໜ້ອຍໜຶ່ງເນາະ. ວ້າວ ຄົນຫຼາຍແຮງຂະໜາດ ເພາະວ່າໃຜກໍມາທ່ຽວຢູ່ບ່ອນນີ້ນະທຸກຄົນ. ທຸກຄົນ ກວ່າຊິມາຮອດ LA ບໍ່ແມ່ນເລື່ອງງ່າຍນະທຸກຄົນ ເພາະວ່າມັນໄກເດ້ ບໍ່ໄດ້ມໍ່ໆເດ້. ບິນມາແຕ່ນິວຢອກນີ້ເກືອບວ່າ 5 ຫາ 6 ຊົ່ວໂມງພຸ້ນເດ້ທຸກຄົນ ກວ່າຊິມາຮອດນີ້. ແບບກວ້າງແຮງນະອາເມລິການີ້. ຖ້າປຽບທຽບເນາະ ສົມມຸດວ່າເຮົາບິນໄປເກົາຫຼີຢູ່ລາວເນາະ ບິນໄປກໍປະມານ 4 ຊົ່ວໂມງແລ້ວ ແຕ່ອັນນີ້ຍັງໄກກວ່າອີກ. Oh my gosh ກວ້າງໃຫຍ່ມະຫາສານ. ຕໍ່ໄປເນາະ ເຮົາຊິກຽມໄປທີ່ປ້າຍຮອລລີວູດ ເຖິງຊິຮ້ອນສ່ຳໃດກໍໄປ. ໂອ້ Hollywood sign ປ້າຍຮອລລີວູດ. ແຕ່ເຮົາຍັງບໍ່ທັນຮອດຢູ່ບ່ອນນັ້ນເນາະທຸກຄົນ. ຕອນນີ້ຖ່າຍທາງໄກ. ຕອນນີ້ກຳລັງເດີນທາງໄປເນາະທຸກຄົນ ຕ້ອງ get Uber ກ່ອນ ແລ້ວເຮົາຈະໄປຮອດນັ້ນ. ແລະຕອນນີ້ເຮົາກໍຮອດແລ້ວທຸກຄົນ ຢູ່ບ່ອນທີ່ປ້າຍ Hollywood Viewpoint ບ່ອນທີ່ຫຼາຍຄົນຈະມາຖ່າຍຮູບທຸກຄົນ. ກໍຊິມາໄດ້ນີ້ ມັນເປັນທາງໂຄ້ງແບບພູ ໂຄ້ງໄປໂຄ້ງມາຫຼາຍນະທຸກຄົນ ຈົນວິນຫົວ. ຫຼັງຈາກຖ່າຍຮູບຢູ່ເທິງແລ້ວ ເຮົາກໍຍ່າງລົງມາທຸກຄົນ. ມັນມີບ່ອນທີ່ໃຫ້ເຮົາສາມາດນັ່ງຫຼິ້ນໄດ້ ແລ້ວກໍຍັງຖ່າຍຮູບໄດ້ຢູ່ລຸ່ມຄືກັນເນາະ ແຕ່ວ່າຖ້າຖ່າຍຢູ່ເທິງມັນຊິງາມກວ່າ. ແລະຕອນນີ້ເຮົາກໍຢູ່ຈຸດທີ່ບ່ອນນັ່ງຫຼິ້ນແລ້ວເນາະທຸກຄົນ ກັບໝູ່ກັບຄູ່ ນັ່ງຢູ່ຮົ່ມຕົ້ນໄມ້ ເຢັນດີ ບໍ່ຮ້ອນແລ້ວ ນັ່ງຊິວໆເບິ່ງປ້າຍໄປທຸກຄົນ ແລ້ວກໍເບິ່ງເຂົາເຈົ້າຖ່າຍຮູບ. ແລະຫຼັງຈາກນັ້ນເຮົາຊິເດີນທາງໄປທີ່ດາວທາວນເນາະທຸກຄົນ ໃນເມືອງ ແລະຢູ່ລອສແອງເຈລິສເນາະ ລົດໄຟຟ້າຈະເປັນແບບນີ້ເນາະທຸກຄົນ ແຕກຕ່າງຈາກນິວຢອກໜ້ອຍໜຶ່ງ. ແລະຕອນນີ້ເຮົາກໍຮອດດາວທາວນລອສແອງເຈລິສແລ້ວເນາະທຸກຄົນ. ໂຕນີ້ແມ່ນ Walt Disney ເນາະ ຖ້າວ່າໃຜຢາກມາຢ້ຽມຊົມກໍສາມາດມາໄດ້ ໜ້າສົນໃຈຫຼາຍເນາະທຸກຄົນ. ແລະເຮົາກໍຍ່າງຫຼິ້ນຕໍ່ເນາະທຸກຄົນໃນດາວທາວນ ແລ້ວກໍມີຕຶກຫຼາຍອັນທີ່ແບບງາມໜ້າສົນໃຈອີ່ຫຼີນະທຸກຄົນ. ແລະຕອນນີ້ຫິວນ້ຳເລີຍ ເລີຍວ່າຊິແວະຊື້ປາໜອງມ່ວງ. ບັງເອີນເນາະ ຊື້ຮ້ານດຽວກັບລິຊາທຸກຄົນ. ລິຊາເຄີຍມາຮ້ານນີ້ຄືກັນ. ຫຼັງຈາກຊື້ນ້ຳແລ້ວກໍມານັ່ງຫຼິ້ນເນາະ ຂ້າງໆມິວຊຽມ. ຄົນທີ່ອອກຈາກມິວຊຽມແລ້ວຈະແບບ ຂ້າງມິວຊຽມຈະມີຕົ້ນໄມ້ທີ່ມີການຂຽນຄຳຂໍພອນຈາກຄົນຫຼາຍໆຄົນເນາະ. ມາເບິ່ງກັນວ່າເປັນແນວໃດ. I wish for all people and animals on the street to have a better life. Wow. So kind. This one. I wish my family and friends have great favorite and have great health. ຫຼັງຈາກນັ່ງຊິວຢູ່ທີ່ມິນິຄອນເສີດແລ້ວ ຕອນນີ້ກະ ກຽມໂຕກັບບ້ານທຸກຄົນ ຂຶ້ນລົດໄຟກັບບ້ານກັນ. ແລ້ວເຈີກັນຄລິບໜ້າ LA ມື້ທີ 2.